ສະບາຍດີທຸກຄົນເນາະ ມື້ນີ້ກໍຊິມາເບິ່ງກິດຈະກຳອີ່ຫຍັງເຂົ້າບໍ່ ບໍ່ໄດ້ເຂົ້າເກມມາດົນນະ. ກໍຖືວ່າໜ້າສົນໃຈພວກນີ້ເນາະ. ເຮີ້ຍ ໄດ້ອັນນີ້ມາເວີຍ 2000 ແຕ້ມ ບໍ່ຟ້າວແລກເນາະ ກົດຮັບໄປ. ເອີຍ ແປັບ ແປັບ ໂອ້ ກິດຈະກຳເພັດເຫຼືອງເນາະ ວັນທີໃດວະ? ວັນທີ 6 ເດືອນ 7 ບໍ່ວະ ຫາວັນທີ 21 ເດືອນ 7 ຖືວ່າມັນມາແລ້ວເນາະທຸກຄົນເນາະ. ກຽມເລີຍ ກຽມເລ່ນເອົາເລີຍ ໃກ້ຊິຮອດແລ້ວ ເພີ່ມມາໄວ້ກ່ອນ. ອັນເພັດເຫຼືອງນີ້ບາງຄົນຍັງບໍ່ຮູ້ເນາະ ມັນແບບວ່າຈັ່ງໃດວະ ຖ້າເຮົາມີເພັດເຫຼືອງຫຼາຍເນາະ ເຮົາຈະຊື້ສະກິນທີ່ເຮົາມັກໃນໜຶ່ງເພັດ ໃນລາຄາໜຶ່ງເພັດ. ມັນເປັນໄດ້ສະກິນທີ່ວາງຂາຍໃນຮ້ານຄ້າເດ້ ອັນໃດທີ່ເຂົາເຈົ້າບໍ່ໃຫ້ຊື້ກໍຄືບໍ່ໄດ້. ແຕ່ສ່ວນໂຕໜ້າຊິສຸ່ມວາບຫັ້ນແຫຼະ ປີກາຍນີ້ສຸ່ມບໍ່ໄດ້ເວີຍ ຄຽດແຮງ. ທີ່ເຫຼືອກໍບໍ່ມີຫຍັງຫຼາຍດອກ ມີແຕ່ອີ່ຫຍັງປະຈອກປະແຈັກ. ໂອ້ ຂອງເກົ່າໆເນາະ ເອົາໄວ້ຄາວໜ້າເນາະ ຊິມາອັບເດດໃຫ້ໃໝ່ ຕອນທີ່ມັນມາໃຫ້ຫຼິ້ນແລ້ວນະ ຊິມາບອກວ່າວິທີການຫຼອກການຫຼິ້ນເປັນຈັ່ງໃດ. ຫາເບິ່ງກ່ອງ ມັນມີຫຍັງເປັນເປີດກໍເປີດ ມີຫຍັງເປັນບໍ່ເປີດກໍບໍ່ຕ້ອງເປີດ. ມີກ່ອງໜຶ່ງ ຫາຫຼຽນໂທເຄັນກ່ອນເນາະ ເບິ່ງວ່າມີສະກິນຫຍັງມາໃຫ້ແລກແດ່. ໂອ້ ມີຫຼາຍຢູ່ເນາະ ແຕ່ເຮົາບໍ່ພໍ ບໍ່ມີຫຍັງຫຼາຍ ໂທເຄັນບໍ່ພໍ. ພວກເມື່ອກີ້ນີ້ ໜ້າໜຶ່ງເພັດນີ້ແຫຼະ.